າງຄືນມີຜູ້ບ່າວມາຫຼິ້ນຢູ່ບໍ່? ເບິ່ງຜູ້ລວດບໍ່ໄດ້ເຈົ້າ ບໍ່ມີ. ຄິດວ່າມີຜູ້ບ່າວ ຖ້າຜູ້ບ່າວມາຫຼິ້ນແມ່ນເຂົ້າຫ້ອງນອນແລ້ວເນາະ. ຮຽນບໍ່ໜັງສືໂຕນ? ບໍ່ໄດ້ຮຽນເລີຍ. ເຈົ້າ ເວລາແຊັດໄດ້ເຮັດແນວໃດຊະ? ບໍ່ ເວລາແຊັດນະແມ່ຕາ ແຊັດສຽງ ທັກສຽງເອົາ ຂຽນບໍ່ເປັນ. ສະບາຍດີ ແລ້ວກະສະຫວັດດີ FC ເບິດທຸກຄົນພີ່ນ້ອງເອີຍ. ມື້ນີ້ກະວົງກະມາຮອດບ້ານແລ້ວພີ່ນ້ອງ ຫຼັງຈາກໄປທີ່ບ້ານບ່າວບຸນຕາ ໄປຫາສາວຕາໂອ້ຍພີ່ນ້ອງ. ມື້ນີ້ກະວຽກວ່າງພີ່ນ້ອງ ກະເລີຍໄປຫາສາວໆຢູ່ບ້ານ ບ້ານບ່າວວົງນີ້ແຫຼະ ວ່າຊິເປັນສາວຫຍັງພີ່ນ້ອງ ເພາະວ່າຢູ່ບ້ານກະຫຼາຍໆສາວໆ ທີ່ຫາກະເກີດໃໝ່ພີ່ນ້ອງ ຫຼືວ່າສາວຂຶ້ນໃໝ່ພີ່ນ້ອງ. ກະຈັ່ງໃດກະໄປຕິດຕາມຮັບຊົມນຳກັນວ່າຊິເປັນຈັ່ງໃດພີ່ນ້ອງ ວ່າເຮົາຊິໄດ້ພໍ້ຜູ້ສາວຫຍັງພີ່ນ້ອງເອີຍ. ນີ້ ທາງຫຼັງວົງກະຊິເປັນເຮືອນຜູ້ສາວແຫຼະພີ່ນ້ອງເອີຍ. ຈັ່ງໃດກະໄປຮັບຊົມນຳກັນພີ່ນ້ອງ. ນີ້ຄືຊິເປັນເຮືອນຜູ້ສາວພີ່ນ້ອງ ຜູ້ສາວບ້ານເຮົານີ້ແຫຼະ ແຕ່ວ່າເພິ່ນຊິຢູ່ເຮືອນຫຼືບໍ່ ຫຼືວ່າເພິ່ນໄປໃສພີ່ນ້ອງ. ຈັ່ງໃດກະຕິດຕາມນຳກັນວ່າຊິພໍ້ສາວຫຍັງພີ່ນ້ອງ ເພາະວ່າບ່າວວົງກະຢູ່ບ້ານເອງ ແຕ່ວ່າບໍ່ໄດ້ຮູ້ຊື່ປານໃດພີ່ນ້ອງເອີຍ ເພາະວ່າສາວຂຶ້ນໃໝ່ເນາະ ສາວຂຶ້ນໃໝ່ ເຮົາກະບໍ່ໄດ້ຖາມນ້ອງໆປານໃດ ເພາະວ່າຢູ່ບ້ານກະບໍ່ຈັກຊື່ປານໃດພີ່ນ້ອງເອີຍ. ໂອ້ ບືນກັບບືນພີ່ນ້ອງເອີຍ. ປາ ຊາວບ້ານເຮົາຮອດຍາມກະຕ້ອງໄດ້ໄປຫາຢູ່ຫາກິນແຫຼະພີ່ນ້ອງ ຫາເງິນຫາຄຳ. ອໍ ນີ້ພີ່ນ້ອງເອີຍ ມາແລ້ວ ຜູ້ສາວມາແລ້ວ. ໂອ້ ຄືມາງາມອີ່ຫຼີເວີຍ. ເຈົ້າໄປຊື້ຫຍັງ? ບໍ່ ເຈົ້າໄປຊື້ຫຍັງ? ແມ່ນຫຍັງອັນນັ້ນເດ້ ຢູ່ກະຕ່ານັ້ນຊະ? ບໍ່ ຢູ່ກະຕ່ານະປະ. ຊື້ຫຍັງແດ່? ບໍ່ ຈະຊື້ຫຍັງແດ່ນະ? ຄືມາຫຼາຍແທ້ ຊິເອົາໃຫ້ໃຜ? ໂອ້ຍ ເວົ້າຜູ້ດຽວເລີຍພີ່ນ້ອງ ເປັນແບບ ກໍຊິວ່າເປັນບ້າແຫຼະ ຜູ້ສາວບໍ່ຕອບນີ້ ຕາຍແລ້ວ. ອໍ ຂຶ້ນເຮືອນແລ້ວຕອນນີ້ພີ່ນ້ອງເອີຍ. ປ້າ ອ້າວ ຄົນມາແຕ່ໃສອີກນີ້ນະ? ໂອ້ ສອງຄົນ ສົມພໍແລ້ວ ເຫັນຜູ້ສາວໄປຊື້ ໄປຊື້ອັນນີ້ນະ. ສະບາຍດີ ມາແຕ່ເຊໂປນນະ ມາແຕ່ເຊໂປນ. ໂອ້ ອັນນີ້ເດ້ ຜູ້ບ່າວທາງໃດນີ້ນະ? ມາແຕ່ຫວຽດນາມ ຫວຽດນາມ. ຄົງຫວຽດ ຕົງຫວຽດລາວ Nói Việt, nói Việt được. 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 Ngày nay là đi chơi Cơn Môn. Ờ, đi chơi Cơn Môn. Dạ. Cơn Môn là đẹp à? Đẹp luôn. Ờ. Cơn Môn là Mày ơi mò. ພີ່ນ້ອງເອີຍ ເຮົາກະມາພົບມາພໍ້ກັບທີມງານເຮົາຄືເກົ່ານີ້ ບ່າວບຸນຕາ ແລ້ວກະບ່າວໂກຍ ພີ່ນ້ອງ. ເຮົາກະຢອກກັນຫັ້ນແຫຼະ ຖ້າບໍ່ໄດ້ຢອກກະບໍ່ໄດ້ຫົວແຫຼະພີ່ນ້ອງເອີຍ. ຖ້າບໍ່ໄດ້ຜົວບໍ່ໄດ້ລູກແລ້ວ ໂອ້ຍ ຖ້າບໍ່ໄດ້ເອົາຜົວຄືຊິຢູ່ຄົນດຽວແຫຼະ. ນີ້ ເຮົາກະມາຫຼິ້ນກັບນ້ອງໆ. ໂອ້ ແກ້ມຄືຢາກຂາວແທ້ເນາະ ທາຫຍັງແກ້ມແດງໆ ປາກແດງໆ ແມ່ນແກ້ມແດງໆ. ໂອ້ຍ ຕາຍ ເວົ້າກໍໄດ້ ປາກແດງໆ ໜ້າຂາວໆ ປາກແດງໆ ໜ້າຂາວ ໆ ແມ່ນວ່າໜ້າແດງໆ. ມີຫຍັງແດ່ຢູ່ເຮືອນ ຊິກິນໝາກຫຸ່ງນີ້ມີ? ອັນນີ້ນີ້ ເອົາໂຕນີ້ຊະ ໃຫ້ຂ້ອຍ ມີປາແດກ ຜັກທຽມ ບໍ່ມີ ນ້ຳຕານ ບໍ່ມີ ມີແຕ່ຫົວໃຈ ມີແຕ່ໝາກມ່ວງ. ເອີ ຕຳໝາກມ່ວງເດ້. ໄດ້ກິນເຈ້ຍະ ໝາກມ່ວງບໍ່ໄດ້? ເອີຍ ໝາກມ່ວງບ້ານເຮົາ ອີຫຍັງກໍບໍ່ມີເນາະ. ໂອ້ຍ ຊິກິນແນວໃດເດ້ຕຳຫຸ່ງ. ເອົາແນວໃດກໍຢ່າ ມີແຕ່ວ່າຕຳຫຸ່ງແບບບໍ່ໄດ້ໃສ່ຫຍັງກໍໄດ້ເນາະ. ເອົາຕຳໝາກມ່ວງເອົາ ຕຳໝາກມ່ວງ. ບໍ່ ຂ້ອຍຢາກກິນຕຳຫຸ່ງມື້ນີ້ນະ. ແລ້ວແຕ່ ແນວໃດກໍຕ້ອງໄດ້ໝາກຫຸ່ງ. ໂອ້ຍ ຄັນຮູ້ແນວນີ້ ບໍ່ບອກຊ້ຳວ່າມີຜູ້ສາວງາມຢູ່ບ້ານ. ເປັນຊັ້ນບໍ່? ແນວນັ້ນແຫຼະ ເວົ້າວ່າໄລ່ເມືອອີກ. ຖາມສະປວດເບິ່ງ ຊິໄລ່ເມືອຫຼືບໍ່ໄລ່ເມືອ? ຂ້ອຍບໍ່ມີສິດແລ້ວ. ໄລ່ເມືອບໍ່ ສອງຄົນ? ໂອ້ ມີການຖາມກັນອີກ. ຂ້ອຍຊິເລືອກບ່າວວົງມາສະປວດເນາະ ຈະເວົ້າໂລດ ຂ້ອຍຊິເລືອກເຈົ້າ. ເຮົາເປັນເຈົ້າພາບມີສິດ. ເຈົ້າຊິເອົາໄດ້ບໍ່? ຄ່າດອງຂ້ອຍ 180 ລ້ານ. 50 ລ້ານ. ຄືມື້ນັ້ນເນາະ. ຮະ? ຄ່າດອງ 5 ລ້ານບໍ່? 20 ຫັ້ນ. ງວຍ ຄວາຍ 20 ຫັ້ນເດ້ ຄວາຍຈັກໂຕ? ໃຜ? 20 ຫັ້ນ ຄ່າດອງລ້ານຫ້າ. ຄ່າດອງລ້ານຫ້າ. ງົວກໍບໍ່ມີ. ບໍ່ມີ. ໂອ້ຍ ງົວອີ່ພໍ່ຕາຍໂລດ. ສ່ວນສາວໂລດບໍ່ຕ້ອງເຮັດເດີ ເດີສະເພາະເລື່ອງນັ້ນເດີ. ເວລາເອົາຜົວນີ້ບອກອີ່ພໍ່ອີ່ແມ່ ໃຫ້ຮູ້ຈັກນຳກັນ ບໍ່ຕ້ອງໄປລັກໆ. ແມ່ນ. ຄັນບ່າວວົງມັກກໍຂຶ້ນໄປເລີຍ ຂຶ້ນບ່າວວົງໃກ້ໆໂລດ. ຄັນວ່າ ໂອ້ ບໍ່ມັກດອກເນາະ ພວກເນາະ ຮັກແພງຄືກັນເນາະ. ເຈົ້າບໍ່ມັກລາວບໍ່? ເຈົ້າບໍ່ມັກລາວບໍ່? ບໍ່ ລາວບໍ່ມັກຂ້ອຍ. ເປັນຫຍັງຄືລາວບໍ່ມັກເຈົ້າ? ມີເຫດຜົນ. ຢ່າຕັດສິນເດີ ຂ້ອຍອີກເດ້ ເພາະວ່າບັດນີ້ຢ່າຕັດສິນກ່ອນ. ຮະ? ບໍ່ ເຂົາແບບງາມເດ້. ງາມບໍ່? ເຮົາແຫຼະເຖົ້າແລ້ວ. ເຖົ້າແລ້ວ. ອາຍຸຈັກປີເຈົ້າ? 15. 150 ປີ. ພໍກະດວດພຸ້ນເດ້. ຫຍອກກັນພີ່ນ້ອງເອີຍ. ຄັນວ່າຫຍອກບໍ່ຫົວພີ່ນ້ອງ ຄັນວ່າເອົາຜົວກໍບໍ່ມ່ວນເພິ່ນວ່າພີ່ນ້ອງເອີຍ. ແບບເຮົາມາເຮືອນຊົນນະບົດ ສາວຊົນນະບົດເຂດນີ້ກໍແບບນີ້ເດ້ພີ່ນ້ອງ. ນັ່ງຫຼິ້ນແບບນີ້ລະພີ່ນ້ອງ. ມື້ນີ້ກະເພິ່ນຮັບຕ້ອນແກ້ຂ່າວໄປພ້ອມ ແບບເຮົາຕ້ອງສຸດໆລະພີ່ນ້ອງ. ເຂດຊົນນະບົດບ້ານເຮົາຕ້ອງມີ ແມ່ນໆ ແກ້ຂ່າວເປັນໄປກ່ອນ. ຢູ່ວ່າ ຍິງໄປ ເຈົ້າ ເຈົ້າຫຍັງ ເຈົ້າໃຫ້ຖ່າຍອັນນີ້ ໂອ້ນ ຂ້າຫົວເດີຕຶກຈຶ່ງ. ໂອເຄ ຈ່າຍຫຍັງຕົວະ? ປາໄລມາບັດກລອງ ໄມ່ໄກ້ ໝາກມ່ວງ ບໍ່ ໝາກມ່ວງມັນຢາກຫຸງ ຢາກຕະລະໂທຍລະ ໝາກມ່ວງລະໂທຍລະ. ໝາກມ່ວງນະ ໄປເອົາໝາກມ່ວງກ່ອນ. ເບິ້ນ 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 ອັນນັ້ນທາງຫຼັງເດ້. ເງິນ ເງິນ ເງິນເບິ້ນພີ່ນ້ອງເອີຍ. ບໍ່ມີແຕ່ ບໍ່ມີທັນຍາຢູ່ນີ້ ມີແຕ່ເບິ້ນ. ນີ້ທັນຍາ. ໃສທັນຍາ? ໂອ້ຍ ບໍ່ແມ່ນ ພໍ່ຢານັ້ນ ແມ່ນທັນຍາ. ໄຫ້ຕິເນາະ ເຈົ້າກໍໄດ້ເນາະ ຢູ່ນີ້ເນີ ເບິ້ນ ອັນນັ້ນເນີ ໄວ້ເນີ. ກະຊິຕຳສົ້ມແດ່ ຊິເອົາຫຼານແດ່ ເບິ້ນກະໄຫ້ ບໍ່ມີທັນຍາ. ຊິຕຳບົງແດ່. ບໍ່ແມ່ນ. ແມ່ນບໍ່? ຊິຕຳໝາກມ່ວງໃຫ້ບ່າວບຸນຕາ ແລ້ວກະບ່າວໂກຍກິນ ແຕ່ວ່າກະຫຼານໄຫ້ແດ່ພີ່ນ້ອງເອີຍ. ໂອ້ຍ ຈັກຊິແນວໃດ ໃຫ້ບຸນຕາຕຳກໍໄດ້. ມື້ນີ້ບໍ່ໄດ້ເຮັດຫຍັງບໍ່ບຸນ? ຕະເວັນຕັນເຕີ ເອົາແຕ່ຫຼານເນາະ. ກາງຄືນມີຜູ້ບ່າວມາຫຼິ້ນຢູ່ບໍ່? ເບິ່ງພຸ້ນໂລດບໍ່ໄດ້ເຈົ້າ ບໍ່ມີ. ຄິດວ່າມີຜູ້ບ່າວ ຖ້າຜູ້ບ່າວມາຫຼິ້ນແມ່ນເຂົ້າຫ້ອງນອນແລ້ວເນາະ ຊົນເຜົ່າເຮົາເນາະ. ເວົ້າພາສາລາວໄດ້ບໍ່? ຕິມັນເຕີມໆ ມາທາງດຽວ ຕາລາງ. ຜູ້ສາວເຜົ່າເມືອງກອງພີ່ນ້ອງ. ເຈົ້າຮຽນບໍ່ໜັງສືໂຕນ? ບໍ່ໄດ້ຮຽນເລີຍ. ເຈົ້າເວລາແຊັດໄດ້ເຮັດແນວໃດຊະ? ບໍ່ ເວລາແຊັດນະແມ່ຕາ ແຊັດສຽງ ທັກສຽງເອົາ ຂຽນບໍ່ເປັນ. ຖ້າວ່າມີຜູ້ບ່າວທັກຫາໄດ້ແບບເຂົາຂຽນເອົາ ບໍ່ໄດ້ຕອບ. ອໍ ພີ່ນ້ອງເອີຍ ກໍຄືສາວບວດກໍບໍ່ໄດ້ຮຽນໜັງສື. ຈະເຂົ້າໂຮງຮຽນຕອນນັ້ນບໍ່ໄດ້ເຂົ້າບໍ? ປ.1 ກໍບໍ່ໄດ້ເຂົ້າ ບໍ່ໄດ້ເຂົ້າເລີຍເນາະ. ວ້າ ພີ່ນ້ອງເອີຍ ສາວບວດຄົນງາມບໍ່ໄດ້ເຂົ້າຮຽນໜັງສື. ເວລາຜູ້ບ່າວແຊັດຫາກະມີແຕ່ວ່າທັກສຽງເອົາເນາະ. ຖ້າເຫັນຜູ້ບ່າວຫຼໍ່ໆກະມີແຕ່ວ່າທັກສຽງເອົາເນາະ. ພີ່ນ້ອງເອີຍ ກໍບໍ່ໄດ້ຮຽນອີ່ຫຼີ. ບາງຄົນກໍຮຽນ ບາງຄົນກໍບໍ່ໄດ້ຮຽນ ເພາະວ່າຊົນເຜົ່າເຮົາກໍແບບນີ້ແຫຼະ. ໃຫຍ່ມາແລ້ວກໍເອົາຫຼານເນາະ ເອົາຫຼານແລ້ວກໍເອົາຜົວ ຮອດອາຍຸ 15 14 ປີກໍເອົາຜົວໄປແລ້ວພີ່ນ້ອງເອີຍ. ບາງຄົນກໍບໍ່ໄດ້ຮຽນໜັງສືຄືແບບນີ້ແຫຼະ. ຂຶ້ນເຮືອນສາວເຜົ່າເມືອງກອງກໍຕ້ອງມີຫຍັງໃຫ້ກິນແຫຼະ ວ່າເປັນໝາກມ່ວງບໍ່ ຫຼືວ່າເຂົ້າ. ແບບສາວເຜົ່າເມືອງກອງກໍໃຈດີທຸກຄົນພີ່ນ້ອງ. ຕຳສົ້ມບໍ່ເປັນ ເປັນຫຍັງຄືຕຳສົ້ມບໍ່ເປັນ? ຜູ້ບ່າວເຂົ້າມາແລ້ວ. ຜູ້ບ່າວມາ. ແມ່ນ. ຜູ້ບ່າວມາຫາ ບໍ່ມີກຳລັງໃຈແລ້ວ. ສະແດງວ່າບ່າວວົງກໍຊິເປັນສູນແລ້ວເນາະບັດນີ້. ແມ່ນ. ບໍ່ ຂ້ອຍບໍ່ເປັນຫຍັງດອກ ແຕ່ຢ້ານບ່າວໂກຍນະ. ບ່າວໂກຍເພິ່ນຊິກັບເຊໂປນເນາະ. ແມ່ນ ຂ້ອຍຢູ່ນີ້ຈັກໜ້ອຍ ຕອນແລງຂ້ອຍກໍໄປ. ຈັດໄປບ່າວວົງ ແຜນເຂົ້າແຕ່ຜູ້ສາວອ້າຍ ມື້ນີ້ຢືມກ່ອນ ແມ່ນບໍ່? ແມ່ນບໍ່? ແຜນເຂົ້າຜູ້ສາວອ້າຍ. ຮະ ບາດນີ້ເຮົາ ມາຈັກຄົນ? ຮະ ວ່າມາຈັກຄົນ? ຄົນ ຮະ ຄົນໜຶ່ງ ຄົນໜຶ່ງ. ໂອ້ ຜູ້ໜຶ່ງນະແນ່ນອນ. ໂອ້ ຄົນໜຶ່ງ. ຢ່າລະ ບໍ່ຖ່າຍກໍໄດ້ເຮົາ. ວ່າມື້ອື່ນຊິເອົາຜົວລະ. ຊິເອົາຜົວອີກບໍ່ມື້ອື່ນ? ຮະ ແມ່ນບໍ່? ຊິເອົາຜົວບໍ່? ລາວມາຈັກເທື່ອແລ້ວມາຫານ້ອງ? ຫຼາຍເທື່ອແລ້ວບໍ່? ຫຼາຍເທື່ອແລ້ວ. ຫຼາຍເທື່ອແລ້ວ. ໂອ້ ສະແດງວ່າມີເປົ້າໝາຍແລ້ວ. ຂ້ອຍຊິເຮັດແຮວໄວ້ຢູ່ຫັ້ນ ຢູ່ຄັນໄດກັນນະ. ໃສ່ກັບໂລດຢູ່ ຫັ້ນ ໃສ່ກັບໂລດ. ທຸກຄົນເນາະ ຕອນນີ້ກະມາທີ່ເຮືອນຜູ້ສາວແລ້ວ ວ່າຊິໃຫ້ຜູ້ສາວ ຕຳແບບບ້ານໆ ຕຳບັກມ່ວງໃຫ້ກິນ ແຕ່ວ່າຫຼານເພິ່ນຫາກະຕື່ນນອນ ກໍເລີຍແບບຫຼານເພິ່ນໄຫ້ເນາະ ຢ້ານໜ້າຕາຂອງທີມງານເຮົາ ເພາະວ່າມີແຕ່ຄົນຂີ້ຫຼ້າຍ ເບິ່ງເອົາ ບໍ່ມີໃຜຫຼໍ່ຈັກຄົນ ສູ້ຂ້ອຍບໍ່ໄດ້ຊ້ຳ ກໍເລີຍຫຼານລາວໄຫ້ຕະຫຼອດເນາະ ກໍເລີຍລາວບວດເນາະ ແມ່ນບໍ່? ນັ້ນ ຍິກຄິ້ວໃສ່ອີກເດ້ ບໍ່ປາກບໍ່ເວົ້າ ຍິກຄິ້ວໃສ່ຢ່າງດຽວກໍພໍໄດ້. ໂອ້ຍເນາະ ສາວໃນເຂດຊົນນະບົດນີ້ມີແຕ່ຄົນງາມໆເດ້ທຸກຄົນ. ໂອ້ ເຜັດຄັກຈັ່ງໃດ ຜູ້ສາວງາມ ຜູ້ສາວຂີ້ຫຼ້າຍນີ້ ຂ້ອຍຊິຕຳແບບ ຮູ້ຈັກໜັງສືຢູ່ບໍ່ ສະປວດ? ຕ້ອງຜ່ານອີກ. ຮູ້ຢູ່ບໍ່ໜັງສືວະ? ບໍ່ໄດ້ຮຽນບໍ່? ໂອ້ ຢ່າວ່າລາວເປັນແນວນັ້ນແນວນີ້ເດີ ເພາະວ່າລາວນະເຂົ້າກ້ອງຄັ້ງແລກເນາະ ຄັ້ງແລກກໍວ່າໄດ້ ຄັ້ງທີສອງ ເພາະວ່າເຄີຍ ວ່ານ້ອງກໍຊິເຂີນນິດໜຶ່ງເນາະ. ບ່າວບຸນຕາເຄີຍມາຖ່າຍແລ້ວ ທີ່ລາວບໍ່ເວົ້ານຳກະບໍ່ຕິລາວດອກ ລາວບໍ່ເຄີຍເຂົ້າກ້ອງ ລາວກໍຊິອາຍໆແດ່ ຍິກຄິ້ວກໍພໍແລ້ວລາວວ່າ ເຖິງຊິຍິກຄິ້ວຍິກຕາກໍຢ່າແຫຼະ ຖືກໃຈກັນກໍພໍເນາະ ບໍ່ຕ້ອງເວົ້າຫຼາຍ. ເອົາ ຂ້ອຍຮຽນ ຖາມລາວ ຖາມລາວ ລາວກໍຊິຍິກຄິ້ວໄປຊື່ໆຫັ້ນແຫຼະ. ໂອ້ຍ ເສຍຫຼັກເບິດເລີຍເນາະ ຕອນແລກວ່າຊິກິນຕຳຝີມືຂອງຜູ້ສາວ ແຕ່ວ່າບໍ່ໄດ້ກິນຊ້ຳພີ່ນ້ອງເອີຍ. ໂອ້ຍ ຂ້ອຍຊິບໍ່ຕຳແລ້ວ ຄັນວ່າແນວນີ້ ໄດ້ກິນຕຳຝີມືຂອງບ່າວວົງອີກເນາະ. ບ່າວວົງ ຈັ່ງໃດ ຈັ່ງໃດຕອນແລກນະ? ຢາກກິນແຕ່ຝີມືຜູ້ສາວ. ເອົ້າ ຕຳຫັ້ນແຫຼະ ຂ້ອຍມາພີ້ນະ ຂ້ອຍວ່າຈັ່ງໃດກັບເຈົ້າ? ຂ້ອຍວ່າຕ້ອງຫາຜູ້ສາວໃຫ້ຂ້ອຍເດ້ ແຕ່ບັດແລ້ວເຈົ້າມາຕຳໃຫ້ຂ້ອຍກິນອີກ. ໂອ້ຍເນາະ ບໍ່ກ່ຽວກັນແລ້ວ ບໍ່ກ່ຽວກັນແລ້ວ ຜູ້ສາວ ແຕ່ວ່າໄດ້ຜູ້ສາວນະ ເວົ້າວ່າຢາກກິນຕຳນີ້ນະ. ບໍ່ລະ ເຂົ້າວຽກກໍຢ່າແລ້ວ. ເອົ້າ ຊີມລອງເບິ່ງບັດນີ້. ບໍ່ໃຫ້ຜູ້ສາວຊີມ. ດີ ໃຫ້ຫຼານລາວຊີມກໍໄດ້. ຜູ້ສາວ ສາວປວດຊີມ ເພິ່ນວ່າຊີມລອງເບິ່ງຝີມືຂອງບ່າວວົງ. ພໍດີບໍ່ ສາວປວດ? ເຜັດ ພາສາບ້ານເຮົາ ອະເຣັງບອຍ. ໂອ້ຍ ອະເຣັງບອຍ ເປັນວ່າແນວໃດ? ເບິ່ງ ເຄັມເກືອ ເຄັມເກືອ. ເປັນຈັ່ງໃດ? ຈາງເກືອ ຈາງເກືອ. ເອົ້າ ໂອ້ ຕາຍ ອະເຣັງບອຍ ອະເຣັງບອຍແປວ່າຈາງເກືອ. ຈາງເກືອບໍ່? ສະແດງວ່າບໍ່ຜ່ານເລີຍເຈົ້ານີ້ ທຳລາຍຈິດໃຈຂ້ອຍແຫຼະ. ເຫັນວ່າໃຫ້ລາວຕຳໝາກມ່ວງໃຫ້ກິນກະໃຫ້ເຮັດໃຫ້ເຄັມເກືອອີກເນາະ. ສາວປວດກະຄາວຽກຫຼາຍມື້ນີ້. ເບິ່ງ ເບິ່ງ ຫຼານຕິດພີ່ນ້ອງ ມາ ຈວດໆ ຕິດ ລູກຕິດ ລູກຕິດບໍ່? ບໍ່ແຊບພີ່ນ້ອງເອີຍ. ໝົດກຳລັງໃຈແລ້ວແຫຼະ ຜູ້ຕຳນະ. ກິນແລ້ວແມ່ ຈ້າ ເສັດເປັນທີ່ຮຽບຮ້ອຍແລ້ວຄັບ. ຈ້າ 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 ຕຳໝາກມ່ວງແບບບ້ານໆເນາະ. ໂອ້ຍ ຕຳສູດຂອງລາວ ແບບບໍ່ໄດ້ໃສ່ແປ້ງນົວເດ້ທຸກຄົນເນາະ. ສູດແບບບູຮານບໍ່? ເປັນໄດ ແອ້ມບໍ່? ບໍ່ແອ້ມ ໂອ້ຍ ແອ້ມ ບໍ່ເບິ່ງບັດນີ້ ຂະໜາດຜູ້ສາວກໍຍັງວ່າບໍ່ແຊບເນາະທຸກຄົນ ບໍ່ແອ້ມກໍຄືບໍ່ແຊບເນາະ. ເບິ່ງ ໂອ້ ແຊບຂະໜາດຍັງວ່າບໍ່ແຊບ. ຊິລອງເບິ່ງ ຊິລອງເບິ່ງ ລອງຊິມເບິ່ງກ່ອນ. ນີ້ໆ ຄຳໃຫຍ່ໆເນາະ. ບໍ່ແຊບອີ່ຫຼີເນາະ. ບໍ່ແຊບ ເຄັມເກືອອີ່ຫຼີເວີຍ. ມາໆ ທຸກຄົນເນາະ ກິນນຳກັນ. ຂ້ອຍວ່າຈາງເກືອ ເຄັມເກືອ. ກິນຕຳນຳກັນເດີ ຕຳໝາກມ່ວງ. ເອົາອີກຈັກບາດ. ຖ່າຍແບບເຈາະໆແລ້ວນະ. ຕອນແລກວ່າຊິກິນຕຳຝີມືຂອງຜູ້ສາວ ແຕ່ວ່າບໍ່ໄດ້ກິນນຳ ກິນນີ້ແຫຼະ ຝີມືຂອງຜູ້ນີ້ແຫຼະ. ຜູ້ໃດ ຜູ້ໃດ ນີ້ເນາະ ຜູ້ໃດ? ໂອເຄ ພີ່ນ້ອງ ຄລິບນີ້ກະຂໍອະນຸຍາດຈົບຄລິບພຽງເທົ່ານີ້ແລ້ວເນາະ. ບໍ່ຫຼາຍໃຫຍ່ຫ່າງ ຜູ້ສາວຍິກຄິ້ວໃສ່ເຮົາຕະຫຼອດ ເຮົາບໍ່ມີກຳລັງໃຈຊິເວົ້າແລ້ວ. ບາຍບາຍ ໃນສະຫຼຸບ ບາຍບາຍ ໄດ້ບໍ່? ບາຍ. ຜູ້ສາວ ຜູ້ສາວບໍ່ຮູ້ພາສາເຈົ້າ. ສາວຫຼອດ ແຊບຢູ່ບໍ່? ສາວປວດ ບໍ່ແຊບ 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 ເພິ່ນວ່າບໍ່ແຊບ. ຂ້ອຍຊິໄຫ້ເມືອແລ້ວຈັກໜ້ອຍ. ມາ ເບິດກຳລັງໃຈ ຕຳເອງກິນເອງແລ້ວບັດນີ້. ບໍ່ແຊບ ແຕ່ວ່າກິນເອົາ ກິນເອົາເນາະ. ສາວປວດ ອ້າຍຊິກັບກ່ອນເດີ ມື້ໜ້າ. ເອົາ ຈັ່ງໃດຄລິບນີ້ກະຊິໄດ້ປິດສ່ຳນີ້ກ່ອນພີ່ນ້ອງ ເພາະວ່າເຮົາກະໄດ້ຂຶ້ນໄປຫາສາວປວດ ແຕ່ວ່າເພິ່ນກະຄາວຽກຫຼາຍພີ່ນ້ອງ ເຮົາກະຊິໄດ້ລາເພິ່ນເນາະ ບ່າວຕາເນາະ. ໂອ້ ມາຈອບມາລອຍຫຍັງອີກຢູ່ແຖວນີ້ເນາະ. ບາຍບາຍ ບາຍບາຍ. ຈັ່ງໃດຄລິບນີ້ກະຈະໄດ້ໂຈະສ່ຳນີ້ກ່ອນ ຄລິບໜ້າກະຈະໄດ້ພໍ້ກັນໃໝ່ ມື້ໜ້າກະຈະໄດ້ໄປຫານ້ອງໃໝ່ພີ່ນ້ອງ. ແມ່ນ ເພາະວ່າມື້ນີ້ກະນ້ອງຄາວຽກຫຼາຍ ຈັ່ງໃດກະຂໍໂທດຂໍອະໄພພີ່ນ້ອງ. ມື້ໜ້າກະຈະໄດ້ຄລິບຍາວໆ ພີ່ນ້ອງ ບາຍບາຍ.